ເອົາ ສະບາຍດີທຸກຄົນ ແລ້ວກໍສະບາຍດີຊາວໂມບາຍເລເຈນເນາະ. ຖືວ່າທຸກທ່ານນີ້ກຳລັງຮັບຊົມຄລິບດີໆ ບໍ່ມີສາລະເນາະຄລິບນີ້ເນາະ. ແຕ່ກ່ອນອື່ນກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ທາງຊ່ອງຂອງເຮົາແດ່ເນາະ ເພື່ອໃຫ້ແບບມີກຳລັງໃຈໜ້ອຍໜຶ່ງເນາະ. ເອົາ ມື້ນີ້ເຮົາຢູ່ກັບໄອຣີເທວ ຕຳແໜ່ງນັກຍິງເນາະ. ອີກຢ່າງກໍຊິເດືອດເນາະ. ສ່ວນອຸປະກອນເກຍກໍຊິມີປະມານນີ້ແຫຼະເນາະ. ເຮົາຊິເນັ້ນແບບຄວາມໄວ ເນັ້ນຄວາມໄວກ່ອນເນາະ ແລ້ວກໍຄວາມແຮງເນາະ. ເອົາ ກໍເບິ່ງເອົາເນາະວ່າຊິເປັນແນວໃດເນາະ. ກໍຄືເກົ່າເນາະ ກໍຊິມີສຽງໄກ່ສຽງຫຍັງຮ້ອງນີ້ແຫຼະເນາະ. ກໍຕ້ອງຂໍໂທດຂໍອະໄພນຳຫຼາຍໆເນາະ. ຈັ່ງໃດກໍເບິ່ງໄປນຳໆດຽວນີ້ແຫຼະເນາະ ວ່າຊິເປັນຈັ່ງໃດເນາະ. ສ່ວນທາງຂອງເຮົາກໍມີລັນເຊລັອດ ມີເຮລິກ ມີຊັນ ແລ້ວກໍມີໄອຣີເທວເຮົາເອງແຫຼະເນາະ ແລ້ວກໍຊູເນາະ. ສ່ວນທາງສີແດງກໍຊິມີມອດຄັບ ມີຊັນ ແລ້ວກໍມີຄິມມີ ແລ້ວກໍມີອັດດັດ ແລ້ວກໍມີຄາລິນາ ຫຼືວ່າອູລາດແຫຼະເນາະ. ເອົາ ໂອ້ ເວົ້າແລ້ວກໍສຽງໄກ່ຮ້ອງອີກແລ້ວເນາະ. ຍອມນະ ສຽງໄກ່ຫຼາຍຢູ່ເຮືອນນີ້ ໜ້ອຍໜຶ່ງກໍຮ້ອງໆນະ. ຕື່ນເຊົ້າຍ້ອນສຽງໄກ່ນະເນາະ. ບໍ່ມີແນວໃດກໍນອນຢູ່ ກໍກຳລັງຫຼັບຄັກໆ ກໍໄກ່ຮ້ອງກໍໄດ້ຕື່ນຊ້ຳເລີຍ. ເອົາ ເຂົ້າມາແລ້ວເນາະ Welcome to Mobile Legend. ໂອ້ໂຫ ເຫັນບໍ່ ສຽງສັບອັງກິດນີ້ ໂອ້ ຕາຍ ຕາຍ. ເອົາ ຈັ່ງໃດກໍຕ້ອງຂໍໂທດຂໍອະໄພຫຼາຍໆເນາະ ຖ້າວ່າເວົ້າຜິດຫູຜິດຫຍັງກໍໄດ້. ເອົາ ເຂົ້າມາເຮົາກໍແນະນຳເປັນມີດລ່າສັດກ່ອນເນາະ ແຕ່ບໍ່ຟ້າວຊື້ເນາະ ເໝືອນເດີມເນາະ. ເຄຍຄລິບແລ້ວເຮົາຈຶ່ງຄ່ອຍໆຊື້ກໍໄດ້ເນາະ ເພາະວ່າມັນຊິເຮັດໃຫ້ແບບວ່າ ຈັ່ງໃດ ຊິເປັນນຳເລເວວຊ້າບໍ່ ເປັນຫຍັງ ເພາະວ່າສັງເກດເບິ່ງຫັ້ນນະ ຕາມຄວາມຮູ້ສຶກເຮົາເອງຫັ້ນນະ ມັນກໍຊິແມ່ນບໍ່ ກໍບໍ່ຮູ້ແຫຼະເນາະ. ແລ້ວພວກເຈົ້າກໍລອງໄປເຮັດເບິ່ງເນາະ. ໂອ້ ຕ້ອງການບັບ ເອົາປາໃຫ້ກ່ອນຊັ້ນນະເຮົາ. ເອົາ ສ່ວນເລນເທິງກໍເຈີກັບອັນດັນເນາະ ຊັນເຮົາຄືຊິສະບາຍຢູ່ນັ້ນນະ. ໂອ້ ເລນລຸ່ມເຮົາກໍຍັງບໍ່ຮູ້ເນາະວ່າລັນເຊລັອດເຈີກັບໃຜ ແຕ່ເລນກາງຂອງເຮົາກໍຍັງບໍ່ມີຄົນຊ້ຳເນາະ. ເອົາ ມາຟາມກ່ອນເຮົາກໍໄດ້. ໂອ້ ສົງໄສຊູຄືຊິປະໃຫ້ເຮົາເດ້ນີ້. ເອົາ ແບບນີ້ກໍຄັກນະນີ້ ແຕ່ວ່າບັບລຸ່ມນີ້ເຮົາຕ້ອງຂໍເນາະ. ບັນຫາແຕ່ວ່າເຂົາຊິໃຫ້ບໍ່ເນາະ ທາງເຮົານີ້ເນາະ. ເບິ່ງຊົງຜູ້ໃດກໍຄືຊິຫິວບັບເນາະ. ໄດ້ບໍ່? ໂອ້ ໄດ້ເສີຍ ກັນໃຈບໍ່ແມ່ນງ່າຍເນາະ ວ່າຊິໄດ້ຫຼືບໍ່ໄດ້ເນາະ. ແມ່ນຕ້ອງກົດໄລຫົວໃຈໃຫ້ເລີຍນະນີ້. ເອົາ ມາຍາດຟາມກ່ອນ. ໂອ້ ຍົດເລືອດແລກກໍຮຽບຮ້ອຍແລ້ວເນາະ. ບໍ່ສົນຈັງຫວະນີ້ ຍາດຟາມເລີຍເຮົາຈັງຫວະນີ້ ໃຜຊິໄດ້ເນາະ. ໂອ້ຍ ມອດຄັບໄດ້ຊ້ຳເນາະ. ແລ້ວຊ້ຳບາດນີ້. ເອົາ ເສຍຍົດເລືອດແລກກໍບໍ່ເປັນຫຍັງດອກ ລຸຍຕໍ່ເລີຍຈັງຫວະນີ້. ໂອ້ຍ ຄິມມີນີ້ກໍຍິງເຈັບໄວ້ ຢູ່ໃກ້ບໍ່ໄດ້ນະນີ້. ເອົາ ກໍໄດ້ເລເວວ 4 ແລ້ວເນາະຕອນນີ້. ເອົາ ເຮົາກໍຊິອອກເປັນ ແນະນຳຊື້ເປັນອັນວິນຍານສີໂລຫິດກ່ອນເນາະ. ໂອ້ຍ ບໍ່ໄດ້ແນວນີ້ ເຂົາໄລ່ເຮົາຕ້ອງໜີແນວນີ້. ຕ້ອງບອກອີກໄດ໋ວ່າກຳລັງໄປອີກໄດ໋. ເອົາ ເຮລິກເຮົາໄປເກັບຄືນເນາະ ກົດອັນຕິນຳໃສ່ເລີຍຈັງຫວະນີ້ ຂູ່ກ່ອນ ເພາະວ່າອັນຕິເຮົາເດືອດ. ໂອ້ ເຫັນໄດ້ຍິງຈະຫຼວດມາໃສ່ເລີຍນັ້ນ. ເອົາ ເວົ້າຍັງບໍ່ສຸດຊ້ຳ ອັນນີ້ຕ້ອງເຈີ ດຽວເຈີ ດຽວນີ້ ດຽວເຈີຄົນກາກແນວນີ້ນະ. ເອົາ ມາກົດເລນເລີຍ ເຮລິກເຮົາໄລ່ປານນັ້ນແລ້ວກໍ ມາ ແລ່ນໄວໃສ່ກໍນຳບໍ່ທັນເນາະ. ໂອ້ ຊູເຮົາກໍເຊັດໄປເນາະ ຖືກປ້ອມຍິງຕາຍເນາະ. ຫ້າວຫຼາຍກໍບໍ່ດີເນາະ ຊິເຊັດແນວນີ້ແຫຼະເນາະ. ໂອ້ ລັນເຊລັອດເຮົາກໍເກັບຄິມມີໄປອີກເນາະ. ສ່ວນຫຼາຍນີ້ ສຳລັບໃຜທີ່ຫຼິ້ນລ້ານນີ້ ຖ້າວ່າຜູ້ໃດໂຫດໆແດ່ນີ້ ສັງເກດເບິ່ງເນາະ ເຂົາຊິໄປເກັບນັກຍິງກ່ອນ ຄືແບບນີ້ແຫຼະເນາະ. ໂອ້ ຊັນບໍ່ ຊັນບໍ່ ໄລ່ຍິງພ້ອມເລີຍເຮົາຈັງຫວະນີ້. ໂອ້ ຕ້ອງເລາະໄປເລາະມານີ້ນະ. ໂອ້ ເລນລຸ່ມເຮົາເຈີມອດຄັບລອຍແລ້ວເນາະ ສົງໄສນີ້ເນັ້ນປ້ອມນະທາງລຸ່ມນີ້. ເອົາ ບໍ່ມີນະ ເຮົາຄ່ອຍໆຟາມໄປກ່ອນເນາະ. ສ່ວນຫຼາຍນີ້ ແບບວ່າເຮົາກໍຊິຄ່ອຍໆເນາະ ເພາະວ່າໄອຣີເທວນີ້ມັນຊິຟາມຊ້າໜ້ອຍໜຶ່ງເນາະ. ແຕ່ວ່າບອກເລີຍເນາະ ຖ້າໄດ້ເຄື່ອງປະມານຢ່າງສອງຢ່າງນີ້ກໍ ຄັນເວົ້ານີ້ ໂປ່ງເພຍ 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 ຄັນເວົ້າງ່າຍນີ້ຕາຍແລ້ວນະ ຖືກອັນຕິເຮົາຍິງໄປນີ້ນະ. ໂດຍສະເພາະເວລາກົດອັນຕິ ຖ້າແບບອັນທະນູເພິ່ນບໍ່ ຫຼືໜ້າໄມ້ເພິ່ນນີ້ ແຕກເປັນລະເບີດແລ້ວເນາະ ຕຳ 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 ຕຳນະ ຍິງນີ້ສະໃຈນະ ຫຼິ້ນອາຣິເທວນີ້. ເອົາ ໂອ້ ອັນດັນບໍ່ ກົດອັນຕິຊະເລີຍ ຈັງຫວະນີ້. ໂອ້ຍ ຖືກສະກິວສອງ ອັນດັນສະຕັນ ບໍ່ສົນ ໄລ່ເລີຍແນວນີ້ ໄລ່ເລີຍແນວນີ້ ບໍ່ສົນ ຈັງຫວະນີ້. ໂອ້ຍ ໄປໃຫ້ລິກໄລ່ຊະ ບໍ່ລອດແລ້ວ ຖືກໃຫ້ລິກໄລ່ແນວນັ້ນ ຍິງປ້ອມຢ່າງດຽວພຸ້ນ ເບິ່ງລະເບີດ ລະເບີດເອົາ ລະເບີດເອົາຢູ່ພຸ້ນ ປານວ່າຍິງນິວເຄຍນະ ຕຳ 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 ຕຳໃສ່. ໂອ້ ເດນລຸມມີປະເດັນແລ້ວ ເສັດ ຊັນເຮົາຖືກໄລ່ ຊິລອດບໍ່ເນາະ? ຖືກຊັນໄລ່ຊັນເນາະ. ເອົາ ຄາລິນາໄລ່ອີກ ມອດຄັບໄລ່ອີກ ກົດຈູ່ໂຈມໄປຊ່ອຍແນວນີ້ ຊິທັນບໍ່ເນາະ? ທັນບໍ່ທັນກໍກົດໄປກ່ອນ ເພາະມັນຄືເນາະ. ໂອ້ຍ ລຽບຮ້ອຍແລ້ວເນາະ ຕາຍແລ້ວເນາະ ບໍ່ທັນຊ້ຳເນາະ. ວ້າວ ບັບເຂົາກໍໄດ້. ໂອ້ ເນັດເຮັດໄດ້ບໍ່ໄດ້ບາດນີ້. ເອົາ ຕາຍ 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 ປາໄປເຂົ້າກາງດົງຕີນ ເກືອບຕາຍເນາະ. ໂອ້ ເອົາ ກົດອັນຕິຍິງເລີຍ ຈັງຫວະນີ້. ຊັນບໍ່ ຊັນບໍ່ ໂອ້ ແຍກລ້າງ ແຍກລ້າງບໍ່ເຈົ້າ ແຍກລ້າງບໍ່ເຈົ້າ ຖອຍຍິງພ້ອມເຮົາ ເຮັດມາ ມາ. ແຕ່ວ່າລ້າງປອມຫັ້ນເນາະ ຍິງກໍໄດ້ລ້າງແທ້ໄປກ່ອນແລ້ວເນາະ. ຊັນນີ້ກໍເປັນຮີໂຣແບບວ່າໂຫດເນາະ ເພາະວ່າເວລາແຍກລ້າງນີ້ ປະແຕ່ລ້າງເຂົ້າມາຕີກໍແລ້ວເນາະ ໂຕແທ້ນີ້ໜີໄປຕອນໃດກໍບໍ່ຮູ້ເນາະ. ກໍເວລາບວກນີ້ກໍຊິຊ່ອຍໝູ່ຫຼາຍໆເນາະ ກໍແຍກກໍເປັນສາມ ສາມພໍດີ ຕື່ມອີກລ້າງປອມເປັນສອງ ກໍເປັນເຈັດລະ ສ່ຳກັບ 7 ຕໍ່ 5 ລະເນາະ ຖືວ່າໄດ້ປຽບຫຼາຍແລ້ວເນາະ. ເອົາ ເຮົາກໍເຄຍເລນໄປກ່ອນ ເພາະວ່າຕອນນີ້ເຮົາກໍອັນນັ້ນເນາະ ໄດ້ວິນຍານສີໂລຫິດແລ້ວເນາະ ກັບປ້ອມໄປຫາເຕີມມານາກ່ອນ ເຕີມເລືອດນຳເນາະ ເພາະວ່າສ່ຳນີ້ນີ້ໄວ້ໃຈບໍ່ໄດ້ເນາະ ຖືກເຂົາຈວດບາດໜຶ່ງນີ້ກໍຕາຍແລ້ວເນາະ. ກໍເວົ້າງ່າຍນີ້ ຈວດໆບາດດຽວແລ້ວລຽບຮ້ອຍແລ້ວນະ ຖືກເຂົາຈວດນະ. ໂອ້ຍ ເຮລິກເຮົາເສັດແລ້ວເນາະ. ໂອ້ ຫຼານເຮົາເຮັດໄດ້ລັອກຊູອີກ ລັອກຊື່ໆດອກ ບໍ່ກ້າມາດອກໄປນັ້ນ. ດຽວຂຶ້ນໄປເຄຍເລນກາງກ່ອນ ເພາະວ່າຖ້າວ່າຫຼິ້ນນີ້ສຳຄັນສຸດແມ່ນເລນກາງເນາະ ບໍ່ໃຫ້ແຕກເນາະ. ທັງຂ້າງນີ້ ທັງເທິງທັງລຸ່ມນີ້ແຕກໄດ້ເນາະ ແຕ່ເນັ້ນສຸດແບບວ່າເຮົາຕ້ອງຄຶ່ງເລນກາງເນາະ. ໂອ້ຍ ບໍ່ແຕ່ວ່າເຂົາເອົາເຕົ່າໄປຊ້ຳເນາະ. ເຮົາຕ້ອງເນັ້ນເຄຍແບບວ່າ ເຄຍເລນກາງນີ້ຫຼາຍໆເນາະ ບໍ່ໃຫ້ແຕກເນາະ ຄັນເວົ້າງ່າຍໆກໍໄດ້. ເອົາ ຕອນນີ້ເຮົາກໍໄດ້ລອງເທົ້າວ່ອງໄວເນາະ ມັນຊິເພີ່ມໂຈມຕີເຮົາອີກໜ້ອຍໜຶ່ງເນາະ. ເທົ່າໃດບໍ່ 10 ບໍ່ ຫຼື 20 ເປີເຊັນນີ້ວະ ລືມລະ. ເອົາ ບໍ່ສົນ ເນັ້ນເຕົ່າກະປູ ກະປູເນາະ ອັນນີ້ເນາະ ເຕົ່າເຂົາຫາກໍເອົາໄປເນາະ. ໂອ້ ພາກພ້ອມ ເຈັບຄໍພ້ອມເນາະ. ໂອ້ ເຈັບຄໍຕັ້ງແຕ່ດົນແລ້ວ ຍັງບໍ່ເຊົາປານນີ້. ມອດຄັບ ບໍ່ສົນ ຍິງອັນຕິໄປຈັງຫວະນີ້. ໂອ້ ກົດຈູ່ໂຈມໄລ່ເລີຍນັ້ນ ຍິງ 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 ຈັງຫວະນີ້ ຕາຍແນວນີ້. ຂໍເນັ້ນປ້ອມກ່ອນຈັກບາດວ່າຊະ ຈັງຫວະນີ້. ເອົາ ຂໍຍິງປ້ອມກ່ອນແນວນີ້. ເອົາ ກ່ອນຕາຍ. ໂອ້ ໄດ້ຕາຍສົມປາກເວົ້າແທ້ໆແນວນີ້. ອູຫຼາດລັອກອີກ ເສັດ ແລ່ນກ່ອນແນວນີ້ ກັບປ້ອມລົວໆກ່ອນແນວນີ້. ອ້າວ ເຈີຄາລິນາໄລ່ນຳອີກ. ໂອ້ຍ ເອົາ ຂ້າເລີຍຊະ ຄັນປານນີ້. ໂອ້ ຕາຍ ເຈີທັງອູຫຼາດທັງຄາລິນາເນາະ ເສັດແລ້ວແນວນີ້ ຕ້ອງຍອມໃຫ້ຂ້າເນາະ ຄັນໜີກໍບໍ່ລອດແລ້ວແນວໃດກໍໄດ້. ແບບນີ້ຕ້ອງຫຼິ້ນໄດ້ດີກ່ອນແນວນີ້. ເອົາ ຄ່ອຍໆເຄຍ ຄ່ອຍໆເຄຍ ຟາມໄປເລື້ອຍໆ ເຮົາສູດເຮົາເນາະ. ຢ່າລືມຕົວເອງເນາະ ວ່າເປັນແນວໃດ ສາຍປານນັ້ນເນາະ ສາຍຟາມເຮົາ. ອ້າວ ມີມອດຄັບບໍ່? ໂອ້ ລ້ານສັ່ງໂຈມຕີເລີຍວະ. ເຮັດຊັ້ນນະແນວນີ້ ໄລ່ເລີຍແນວນີ້ເຮົາ ໄລ່ເລີຍ ກົດອັນຕິກ່ອນເລີຍ ບໍ່ສົນຈັງຫວະນີ້. ໂອ້ຍ ຍິງເລີຍແນວນີ້ ຍົວະ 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 ຍິງເຂົ້າໄປ ຍິງເຂົ້າໄປອີກບາດໜຶ່ງ. ໂອ້ຍ ລ້ານໄດ້ຊ້ຳ ຍິງຕໍ່ ຍິງຄາລິນາຕໍ່. ໂອ້ຍ ຄາລິນາກໍໄດ້ປຽບຢ່າງໜຶ່ງເນາະ ສະກິວໜຶ່ງນີ້ ຍິງບໍ່ເຂົ້າ ໂຈມຕີບໍ່ເຂົ້າເລີຍ. ໂອ້ ຕາຍ ຄິມີຍິງແນວນີ້. ໂອ້ຍ ກົດຈູ່ໂຈມໜີກ່ອນ. ໂອ້ ຄາລິນາຈວດແລ້ວ ເສັດ ຕາຍ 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 ນີ້ຖືກນັກຍິງໄລ່ແນວນີ້. ແມ່ນ ຖືກນັກຂ້າໄລ່. ໂອ້ ຈົນເວົ້າຜິດ ຖືກເຂົາໄລ່ຂ້າຫຼາຍ. ໂອ້ ຕາຍ ໂອ້ໂຫ ເກືອບຖືກຈະຫຼວດຍິງເນາະ. ໂອ້ໂຫ ເກືອບຕາຍລ້າໆເນາະ. ຊັ້ນລະເສັດແຫຼະ ຖືກອັນຕິຄິມີໄປກີ້ນີ້ກໍຕາຍລ້າໆແລ້ວເນາະ. ເອົາ ສະກໍຂອງເຮົາກໍຜ່ານມາ 8 ນາທີ ກໍຂ້າໜ້ອຍແທ້ ນັກຍິງນີ້ວະ. ໂອ້ ຕາຍ ຕາຍ ຂ້າໜຶ່ງ ຕາຍໜຶ່ງ ຊ່ວຍເຫຼືອສີ່ ສະກໍລວມ ໂອ້ 9 ຕໍ່ 9 ເນາະ ສູສີເນາະຊັ້ນນະ. ເອົາ ແຕ່ຄືເວົ້າຫັ້ນແຫຼະ ອາຣິເທວມັນເກີດຊ້າໜ້ອຍໜຶ່ງເນາະ ຕ້ອງໄດ້ເຄື່ອງຈັກສອງສາມອັນເນາະ ຈຶ່ງວ່າໂຫດເນາະ. ເອົາ ຕອນນີ້ຂໍຟາມກ່ອນ ກົດອັນຕິໄລ່ເລີຍແນວນີ້ ບໍ່ສົນ ຍິງໄປຢ່າງດຽວ ຍິງຢ່າງດຽວ. ໂອ້ຍ ບໍ່ໄດ້ແນວນີ້ ຖອຍກ່ອນແນວນີ້ ໄລ່ຫຼາຍບໍ່ໄດ້ເນາະ ເຮົາຫຼິ້ນນັກຍິງເນາະ. ດຽວຖືກເຂົາຮຸບບາດໜຶ່ງນີ້ກໍຕາຍແລ້ວລະເນາະ ເຮົານີ້. ນີ້ເຮົາຕ້ອງຖອຍມາກ່ອນ. ສຳຄັນສຸດລະແມ່ນຢູ່ຫຼັງນະ ບໍ່ຕ້ອງຢູ່ໜ້າ ຄັນຢູ່ໜ້າລະຕາຍໂລດ. ໂອ້ຍ ກົດສະຕິກເກີຫຼິ້ນກ່ອນ ເພາະວ່າໄດ້ມາພີ້ ເຮົາຕ້ອງກົດລົວໆແບບນີ້. ແຄ່ຄິດໄປເລື້ອຍໆ. ໂອ້ ຕອນນີ້ເຮົາກໍໄດ້ນັກລົບວິປະລາດລະມາ ບວກກັບເອັມບລີມເຮົາອີກ ຍິງຄືຊິຕິດຄິກຫຼາຍຢູ່ດອກແນວນີ້ ຄິກຄືຊິແຕກເປັນພັນສອງພັນພຸ້ນແຫຼະເນາະ. ອ້າວ ມາບໍ່ຮອດໃສ ໄກ່ກະຕາກແລ້ວເນາະ ສົງໄສຄືຊິຕື່ນຄົນເນາະ. ໂອ້ ເຫັນແວບໆ ມອດຄັບມາແລ້ວ ຈອກເນາະແນວນີ້ ຍິງສະກິວໜຶ່ງໄປ ອັນຕິ. ໂອ້ຍ ກົດໜີພ້ອມນະ ຢ້ານຕາຍແຮງ. ມາ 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 ບໍ່ມາບໍ່ ຍິງຕົວປອມກ່ອນນີ້ ຕົວປອມກໍຍິງນີ້. ເອົາ ເລີ່ມນອງແລ້ວ ເລີ່ມນອງແລ້ວ ບໍ່ແມ່ນນອງຫຍັງແລ້ວເນາະ ສຽງໄກ່ກະຕາກແລ້ວເນາະ ສົງໄສຕື່ນຄົນນະ. ບໍ່ສົນແນວນີ້ ຍິງຢ່າງດຽວ ໄປຊ່ອຍໝູ່ກ່ອນ. ໂອ້ ຕາຍຕິດສະແຕັກ ຢຸດເລີຍ. ໂອ້ຍ ຖືກສະໂລ ຕາຍຊ້ຳ. ໂອ້ໂຫຍ ຫ້າວໂພດ ກົດຈູ່ໂຈມໜີຍັງບໍ່ທັນ. ເອົາ ຕາຍແວບດຽວ ປະເພດໃດວ່າປ້ອມຫາຍໄປໝົດເລີຍອັນນີ້. ໂອ້ ຕາຍ ຕາຍ ເສຍຫາຍເລີຍເນາະ ເຂົ້າໄປຈັງຫວະກີ້ນີ້ເນາະ ກົດຈູ່ໂຈມໜີບໍ່ທັນເນາະ ຖືກສະຕັນອີກ. ໂອ້ຍ ເອົາ ປານໃດເຮົາຊິໄດ້ສົງຄາມໄຮ້ສິ້ນສຸດວະ ພໍໄດ້ບູຈັກບາດ ດູດເລືອດແບບໂຫດໆໂລດນີ້. ຍາດເລີຍຈັງຫວະນີ້ ຍາດກໍບໍ່ໄດ້ຄືເກົ່າເນາະ ເຂົາມີອັນຢອດອັນຟາມເນາະ. ເອົາ ຕ້ອງບອກໝູ່ກ່ອນວ່າສັດຕູຫາຍໄປແລ້ວນີ້ເນາະ ຄືແບບນີ້ແຫຼະ ເຫັນບໍ່ນີ້ ເຮົາເລນກາງເຮົາຍັງບໍ່ແຕກ ປ້ອມກາງເຮົາ ປ້ອມທຳອິດນີ້ມັນບໍ່ແຕກ ມັນກໍຊິງ່າຍ ເຮົາສາມາດລີໄດ້ສູງນະ. ຄືຂ້າງໆນີ້ຢ່າມັນ ເຮົາຍັງມີລີມີຫຍັງໄດ້ ແຕ່ທາງກາງນີ້ເຫັນບໍ່ ບໍ່ໃຫ້ແຕກ ເຮົາລີມັນນີ້ເຫັນບໍ່ ເຮົາກໍເຂົ້າມາປ້ອມໄດ້ບຸດດຽວ. ມັນເປັນ ຄັນເວົ້າງ່າຍໆ ເລນກາງມັນເປັນເລນອໍນະ. ໂອ້ ຖືກລຸມແລ້ວບໍ່ຈັກຈັກໂຕອັນນີ້ ສາມສີ່ໂຕ ເພິ່ນລ້າງຊັ້ນນີ້ກໍຈະເປັນຫ້າລະ ລ້າງຊັ້ນແຍກອອກມາ. ໂອ້ ສາຍອຸຫຼາດລັດຫຼັງອີກ. ເອົ້າ ຂໍຮ້ອງເປັນອຸຫຼາດຊະເນາະ ລືມແລ້ວເນາະ ໂອ້ ບໍ່ລືມຮ້ອງອັນດັນນີ້ເນາະ. ໂອ້ ໃນປ່ານີ້ຄືຊິຫຼາຍເນາະ ສະກິວໜຶ່ງເຊັກໄປກ່ອນເນາະ. ເອົ້າ ລ້ານກັບສະກິວສອງເຄຍອີກ ເຮລິກເຂົ້າໄປແລ້ວ. ໂອ້ ແບບນີ້ມີໂຕເປີດຕາມນີ້ ຕ້ອງມີໂຕຕາມ ໝູ່ເປີດແລ້ວເຮົາຕ້ອງຕາມ. ຈັງຫວະນີ້ ສະກິວໜຶ່ງໄປ ສະກິວສອງກົດລົວໆ ແນ່ ໄດ້ເສີຍ. ເອົາ ໂອ້ ໝົດຄັບ ຄືວ່າລອຍດີແທ້ນັ້ນ ລອຍດີກໍບໍ່ສົນເຮົາ. ຂໍມາຈັດຄາລີນາຈັກບາດ ຍິງຈັງຫວະນີ້ ຍິງຂໍປ້ອມກາງເລີຍແນວນີ້. ໂອ້ ຕາຍ ມັນແຕກຖືກເຮົານຳເນາະ ເພາະວ່າແຕກຖືກຄາລີນາປັບ ມັນກໍຊິ ປ້ອມກໍຊິເປັນແບບວ່າມາຍິງເຮົາຄືນເນາະ ເພາະວ່າໄປໂຈມຕີຮີໂຣຝ່າຍຕົງຂ້າມນີ້ ປ້ອມມັນກໍຕ້ອງຍິງຢູ່ແລ້ວເນາະ. ໂອ້ ສູ້ຕົບ ໂອ້ ເຕະໄປໃສອັນນັ້ນ ເຕະໄປຫາເຂົາກໍຕາຍເລີຍນັ້ນ. ໂອ້ ໄດ້ຂ້າເສີຍ. ເອົາ ມາ ມາ ຄິມມີ ມາ ມາ. ໂອ້ ເຮລິກເຂົາເກັບໄປອີກແລ້ວເນາະ. ເອົາ ຟາມຕໍ່ກ່ອນຈັກໜ້ອຍກ່ອນເຮົາ. ໂອ້ ອຸຫຼາດລັອກໄປເດ້. ໂອ້ ມາ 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 ເຂົ້າມາ ກ້າເຂົ້າມາບໍ່ ຢູ່ຫຼາຍປານນີ້. ໂອ້ ເຂົ້າມາເສີຍ ກົດອັນຕິກ່ອນດຽວນີ້ ຈູ່ໂຈມໜີດຽວນີ້. ໄລ່ບໍ່ເຈົ້າ ໄລ່ບໍ່ເຈົ້າ ຍິງ ຍິງເຮລິກກະຍົກ ຍິງຢ່າງດຽວ ຍິງ. ໂອ້ ໄດ້ສົງຄາມໄຮ້ສິ້ນສຸດແລ້ວ ເຮັດເລີຍ ລົວເລີຍ ບວກເລີຍ ຍິງຢ່າງດຽວ ຍິງຢ່າງດຽວ ຍິງ. ໜີໄປໃສ ໜີໄປໃສ ຫຍັງວະນີ້ ຍິງ ຍິງຢ່າງດຽວນະ. ໂອ້ ເກັບໄປແລ້ວສາມ ມາໂຕທີສີ່ຫັ້ນ ມາດູ. ໂອ້ຍ ໄດ້ເບບີຍັງຢູ່ນີ້ ຄຶກແລ້ວນີ້ເຮົານີ້ ຢາກໄດ້ເບບີຍັງຂາສີ່ເລີຍເດ້ນີ້. ຫາກໍໄດ້ແຕ່ຂາສາມເນາະ. ອ້າວ ສະກໍເຮົາກໍຫຍັບຂຶ້ນມາເປັນຂາຫົກເນາະ ຕາຍສອງ ຊ່ວຍເຫຼືອຫ້າເນາະ. ສະກໍທີມກໍ ໂອ້ ບໍ່ຂາດໄປເນາະ 17 ຕໍ່ 13 ເນາະ. ເກມນີ້ຖືວ່າສູສີແລ້ວເນາະ. ອ້າວ ມີແນວໃດກໍເລາະຟາມແຫຼະ ສະໄຕເຮົາຄືເກົ່າຫັ້ນແຫຼະ ບໍ່ມີແນວໃດ ເລາະ ເລາະ ເລາະຢ່າງດຽວ. ຜ່ານມາ 13 ນາທີແລ້ວ ຖືວ່າຕອນນີ້ນີ້ເອົາລອດກໍໄດ້ເນາະ ຈົບເລີຍກໍໄດ້ເນາະ ແຕ່ວ່າບໍ່ພ້າວເນາະ ດຽວອຸຫຼາດແບບວ່າ ອຸຫຼາດລອຍມາລັອກເປົ້າເຮົາເນາະ ຖືກລາດບາດດຽວນີ້ກໍຊິຈົບເລີຍກໍມີເນາະ ເພາະວ່າເຂົາໄດ້ລອດນີ້ ບາງທີທາງໄດ້ປຽບຢູ່ໄປຕີລອດເນາະ ຖືກເຂົາລາດລອດບາດດຽວນີ້ເສຍເລີຍກໍມີເນາະ ເພາະວ່າຫຼາຍເທື່ອແລ້ວ ອັນນີ້ເຈີໃນໂຕເອງຫຼາຍເທື່ອແລ້ວ. ບໍ່ສົນ ອັນຕິໂດດໃສ່ເລີຍ. ໂອ້ ຕາຍ ຖືກສະກິວສອງໝົດຄັບ. ອໍ ຕິດຝາຍ ໂອ້ ຖືກສັ່ນທຸບ. ໂອ້ຍ ຫ້າວໂພດ ວ່າຊິໄປລອຍເຂົາທາງຫຼັງ ວ່າຖືກໝົດຄັບຊ້ຳ. ໂອ້ຍ ຫ້າວຫຼາຍ ຕາຍຊ້ຳເນາະ. ໂອ້ຍ ມາກົດອັນຕິເລີຍ ກົດຈູ່ໂຈມໄລ່ຍິງເລີຍ. ອຸຫຼາດບໍ່ ອຸຫຼາດບໍ່ ອຸຫຼາດບໍ່. ໂອ້ ຕອນນີ້ເຮົາກໍໄດ້ສຽງສາຍລົມແລ້ວເນາະ ເພີ່ມຄວາມໄວອີກບາດນີ້ ໂອກາດຕິດຄິກຕິດຄໍກໍຫຼາຍອີກເນາະ. ຄາລິນາບໍ່ສົນແນວນີ້ ຢືນຍິງເຈົ້າເລີຍແນວນີ້ເຮົາ ໄລ່ເລີຍແນວນີ້ ບໍ່ໄລ່. ໂອ້ຍ ຫາກໍກົດເພີ່ມເລືອດ ເລືອດຍັງບໍ່ທັນຂຶ້ນ. ໂອ້ຍ ຖືກອັນຕິມອດຄັບຊະເນາະ. ສຳຄັນເດີ້ ອັນຕິມອດຄັບນີ້ກໍ ບາງທີຍາມລີເລືອດໜ້ອຍໆ ຊິກັບປ້ອມນີ້ ຖືກອັນຕິນີ້ຕາຍຊ້ຳນະເຮົານະ. ເອົາ ຕອນນີ້ແລ່ນກໍໄວ ຍິງກໍໄວແລ້ວເນາະ ຂໍເລີຍເນາະຫຼອດນີ້ ແຕ່ຍັງບໍ່ເອົາດອກ ລໍຫຼອດຊື່ໆຕອນນີ້. ຍັດບັບເລີຍບໍ່ວ່າ ໂອ້ ມາຢູ່ບ່ອນຫຼອດນີ້ແຫຼະເນາະ. ເອົາ ຖ້າໃຜໄດ້ຫຼອດກໍຄືຊິຈົບເນາະ ຜ່ານມາ 15 ນາທີແລ້ວເນາະ ຕ້ອງຈົບເນາະ ຢື້ໄວ້ດົນບໍ່ໄດ້ເນາະ. ຍິງເລີຍ ໂອ້ ມອດຄັບເຂົ້າມາກາງນີ້ ເຈີແທ້ກາງດົງນີ້ ຍິງເລີຍ ກົດອັນຕິໃສ່ ຍິງ ຍິງ ສັ່ນບໍ່ເນາະ. ໂອ້ຍ ຖືກໄປສອງດອກກໍຮຽບຮ້ອຍແລ້ວເນາະ ໄລ່ບໍ່ ໂອ້ຍ ໄລ່ກໍໄລ່ ຄືຊິໄລ່ບໍ່ທັນແລ້ວ. ໂອ້ ມີຄາລິນາມາບໍ່ ສະກິວສອງບໍ່ ອັນດັນບໍ່ ອັນດັນບໍ່ ຈັງຫວະນີ້ ຂໍຍິງຈັກດອກ ຈັ່ງໃຫ້ຕົກໃຈ. ດັນໄປເລີຍເນາະ ຈັງຫວະນີ້ ເພາະວ່າລູກເກມເຮົາໄດ້ປຽບເນາະ ຫຼອດເບົາກໍໄດ້ເນາະ ດັນໃຫ້ມັນຈົບເລີຍເນາະຕອນນີ້. ໂອ້ ຖືກຊູເຕະອອກມາອີກ ສັ່ນກະໂດດເຂົ້າໄປ ໂອ້ຍ ຈົບແລ້ວເນາະແນວນີ້ ຊິບໍ່ໃຫ້ລອດແລ້ວ ດັນຢ່າງດຽວເລີຍຈັງຫວະນີ້. ໂອ້ ລັດສະລັອດກົດອັນຕິມາພຸ້ນນະ ມາດັນລັວໆເລີຍນະຊ່ວງນີ້ນະ. ເອົາ ຄລິບເຮົາກໍມາຄືຈົບຕອນນີ້ເລີຍເນາະ ຢື້ໄວ້ບໍ່ໄດ້ເນາະ ຍິງອັນຕິໄປຈັງຫວະນີ້. ເອົາ ຖືວ່າຈົບໄປແລ້ວເນາະ ຍັງບໍ່ໄດ້ອັນວາຍຸພິພົບອີກເນາະ. ຖ້າວ່າໄດ້ນີ້ແຮງເຕັກເນາະ ຢືນຍິງແບບສະບາຍເລີຍເນາະ ສາມາດບວກກັບນັກສູ້ ຫຼືວ່າຢືນບວກກັບນັກຍິງກໍໄດ້ເນາະ ມັນຊິເພີ່ມເກາະໃຫ້ເຮົາ 3 ວິພຸ້ນເນາະ. ເອົາ ກໍຖືວ່າຈົບໄປເນາະ ສຳລັບຄລິບນີ້ເນາະ. ສ່ວນອຸປະກອນເກຍກໍສາມາດເອົາໄປທົດລອງໃຊ້ໄດ້ເລີຍເນາະ. ຖ້າວ່າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລະກໍກົດຕິດຕາມໃຫ້ທາງຊ່ອງຂອງເຮົານີ້ເດີ້. ສຳລັບມື້ນີ້ກໍຂໍລາຕົວໄປກ່ອນ ຂໍຂອບໃຈ ບາຍບາຍ.